ນີ້ແຫຼະພີ່ນ້ອງເອີຍ ເງິນກ້ອນສຸດທ້າຍເນາະພີ່ນ້ອງເນາະ ຈຳນວນນີ້ພີ່ນ້ອງເອີຍ ເງິນສ່ຳນີ້ນີ້ຫຼາຍທີ່ສຸດເນາະພີ່ນ້ອງເນາະ ເທົ່າທີ່ວ່າເຮົາເຄີຍໄດ້. ຈຳນວນນີ້ກໍສຳຄັນໃນຊີວິດບ່າວພາມີແຮງເນາະພີ່ນ້ອງເນາະ ທຸກກີບທຸກບາດທີ່ບ່າວພາມີຈັບຕອນນີ້ພີ່ນ້ອງເອີຍ ກວ່າຈະຫາມາໄດ້ ກະເພື່ອຊິໄດ້ມາສ່ຳນີ້ກະບໍ່ແມ່ນງ່າຍ ທີ່ວ່າແມ່ຕູ້ເພິ່ນເກັບໄວ້ ແຕ່ກີ້ຫັ້ນຜູ້ໃຫຍ່ເພິ່ນໃຫ້ມາໄລນ້ຳໃຈ ໃຫ້ມາແຕ່ໄປຮ້ອງເພງຫັ້ນ ເກັບໂຮມໄວ້ຈົນໄດ້ 2000 ເທອ້ອມເບິດໜ້າບ້ານເລີຍພີ່ນ້ອງເອີຍ. ໂຊນນີ້ກະຊິທຳຄວາມສະອາດເນາະ ເປັນໂຊນທີ່ວ່າປູກຕົ້ນໄມ້ພີ່ນ້ອງເອີຍ ແມ່ທ່ານລະເກັບກວາດຊ້ຳ. ທາງໜ້ານີ້ກະເທອອກ 5 ແມັດເນາະ ທາງຂ້າງກະ 5 ແມັດພີ່ນ້ອງເອີຍ. ທາງຂ້າງເບິ່ງນີ້ປະມານ 2 ແມັດນີ້ແຫຼະເນາະ 2 ແມັດກວ່າໆນີ້ແຫຼະ. ຂ້າງນີ້ເພິ່ນເທແຕ່ມື້ກ່ອນພຸ້ນພີ່ນ້ອງເອີຍ ບັດນີ້ກະເທອ້ອມເບິດເຮືອນ ລວມເບິດກະ ໂອ້ ພີ່ນ້ອງເອີຍ ເບິດຫຼາຍເຕີບເນາະ. ເທນີ້ກະປູນ 60 ສອບ ຫີນສອງລົດ ຊາຍສອງລົດ ພີ່ນ້ອງເອີຍ ທີ່ວ່າເທໜ້າບ້ານນີ້. ຄ່າຊ່າງ 17,500 ເນາະ ຕົກຢູ່ 182 ແມັດພີ່ນ້ອງເອີຍ ເພິ່ນຫຼຸດໃຫ້ເຮົາ 1,000. ສາມ ອ່ະ ຄົບ ຄົບແລ້ວເນາະ. ໂດຍ ອັນນີ້ຫັ້ນແມ່ນທີ່ເຮົາຊື້ທໍ່ມື້ເຊົ້ານີ້ເນາະ. ໂດຍ ໂດຍ ຂອງແມ່ບິ້ງຕໍ່ແລ້ວບໍ່? ຍັງ ກຳລັງຊິຕໍ່. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ກໍຍັງບໍ່ທັນໄປຫາຢູ່ຫາກິນພີ່ນ້ອງເນາະ. ບັນຍາກາດແບບຮ້ອນແຮງພີ່ນ້ອງເອີຍ. ມື້ນີ້ພຸ້ນແຫຼະ ຄ່ຳໆຈັກໜ່ອຍຈັ່ງຊິໄປຫາຢູ່ຫາກິນໃຫ້ແມ່ໆ FC ເອື້ອຍອ້າຍປ້າລຸງໄດ້ເບິ່ງເດີພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະ. ບໍ່ມີຫຍັງມາຝາກພີ່ນ້ອງເອີຍ ມີແຕ່ມື 10 ນິ້ວ. ກາບຂອບບຸນຂອບຄຸນທີ່ຮັກແພງລູກຊາຍຜູ້ນີ້ ເອົາຄລິບຫຍັງກະເບິ່ງໃຫ້ລູກເນາະ. ຂອບບຸນຂອບຄຸນຫຼາຍໆເດີເນາະ ແມ່ໆ FC ເອື້ອຍອ້າຍ ບໍ່ວ່າຊິຢູ່ໃສກໍແລ້ວແຕ່ ທີ່ວ່າຮັກແພງຄອບຄົວບ່າວພາມີພີ່ນ້ອງເອີຍ. ຂໍໃຫ້ທ່ານຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ້ແຕ່ສິ່ງດີໆເນາະ. ເຮັດທຸລະກິດການງານກໍຂໍໃຫ້ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ເອົາ ມື້ນີ້ພີ່ນ້ອງເອີຍ ບ່າວພາມີມາເປີດຄລິບຢູທູບບ່າວພາມີພີ່ນ້ອງເອີຍ. ຖືວ່າເຮືອນຊານບ່າວພາມີຕອນນີ້ພີ່ນ້ອງເອີຍ ຢູ່ໃນລະຫວ່າງທີ່ແລ້ວແລ້ວພີ່ນ້ອງເອີຍ. ມື້ນີ້ບ່າວພາມີຊິມາຈ່າຍເງິນຄ່າຊ່າງເນາະ. ນີ້ແຫຼະພີ່ນ້ອງເອີຍ ເງິນກ້ອນສຸດທ້າຍເນາະພີ່ນ້ອງເນາະ. ຈຳນວນນີ້ພີ່ນ້ອງເອີຍ ບ່າວພາມີຊິຈ່າຍຄ່າຊ່າງ. ຖືວ່າສຳລັບບ່າວພາມີ ເງິນສ່ຳນີ້ນີ້ຫຼາຍທີ່ສຸດເນາະພີ່ນ້ອງເນາະ ເທົ່າທີ່ວ່າເຮົາເຄີຍໄດ້ພີ່ນ້ອງເອີຍ. ແລະກະເງິນຈຳນວນນີ້ກະສຳຄັນໃນຊີວິດບ່າວພາມີແຮງເນາະພີ່ນ້ອງເນາະ. ນີ້ແຫຼະ ທຸກກີບທຸກບາດທີ່ບ່າວພາມີຈັບຕອນນີ້ພີ່ນ້ອງເອີຍ ກວ່າຈະຫາມາໄດ້ ກະເພື່ອຊິໄດ້ມາສ່ຳນີ້ກະບໍ່ແມ່ນງ່າຍເນາະ. ເກັບອອມລອມລິດຫຼາຍເດືອນພີ່ນ້ອງເອີຍ ຊິມາຈ່າຍຄ່າອ້າຍຊ່າງພີ່ນ້ອງເອີຍ. ທັງໝົດນີ້ແມ່ນເງິນ 17,500 ບາດເນາະພີ່ນ້ອງເນາະ. ບ່າວພາມີຊິຈ່າຍຄ່າຊ່າງເຮັດເຮືອນຂອງບ່າວພາມີ ຫຼືວ່າເທໜ້າບ້ານຫັ້ນແຫຼະພີ່ນ້ອງເອີຍ. ໂດຍ ຖືວ່າລຽບຮ້ອຍແລ້ວປ້າລຸງເອີຍ. ຖືວ່າໄດ້ສ່ຳນີ້ກະ ເອົາ ເກັບອອມລອມລິດໄວ້ພຸ້ນແຫຼະພີ່ນ້ອງເອີຍ. ບັດໜ້າບັດໃນພຸ້ນແຫຼະເນາະ ຈຶ່ງເຮັດແນວອື່ນອີກ. ຖືວ່າເງິນຈຳນວນນີ້ພີ່ນ້ອງເອີຍ ກໍຈະມີໃບຮ້ອຍແດ່. ໃບຮ້ອຍນີ້ຫັ້ນເປັນເງິນແມ່ຕູ້ເນາະ ແມ່ຕູ້ບ່າວພາມີຫັ້ນ. ຖ້າວ່າມີກໍຢາກຊ່ອຍຫຼານໃຫ້ເຮືອນແລ້ວພີ່ນ້ອງເອີຍ. ຄຳແມ່ຕູ້ເວົ້າຄຳນີ້ອອກມາຫັ້ນ ກໍຫວັງວ່າຫຼາຍໆທ່ານເນາະ ຫົວອົກຜູ້ທີ່ເປັນແມ່ພີ່ນ້ອງເອີຍ ກໍຢາກໃຫ້ລູກຫັ້ນແລ້ວເນາະ. ແຕ່ວ່າບ່າວພາມີບຸນໜ້ອຍພີ່ນ້ອງເອີຍ ເຮັດບຸນໄດ້ພຽງເທົ່ານີ້ ກໍເລີຍວ່າພໍ່ແມ່ກໍເລີຍບໍ່ໄດ້ຢູ່ນຳເຮົາເນາະ. ຄືເພິ່ນວ່າແຫຼະພີ່ນ້ອງເອີຍ ພໍ່ແມ່ຍັງ ແຕ່ວ່າໃຫ້ລູກເປັນກຳພ້າ ແຕ່ກໍບໍ່ເປັນຫຍັງເນາະ ຂອບບຸນຂອບຄຸນທີ່ເພິ່ນເກີດເຮົາມາພີ່ນ້ອງ. ຖ້າບໍ່ມີພໍ່ບໍ່ມີແມ່ ເຮົາກໍບໍ່ມີບ່າວພາມີມື້ນີ້ເນາະ. ແຕ່ກະເຮົາກະເຮັດໄດ້ສ່ຳນີ້ ບ່າວພາມີກະບໍ່ຂໍຫຍັງຫຼາຍພີ່ນ້ອງເອີຍ ຂໍໃຫ້ໂຕເອງເນາະ ສຳລັບບ່າວພາມີນີ້ ຢູ່ດີມີແຮງພີ່ນ້ອງເອີຍ ໃຫ້ບໍ່ເຈັບບໍ່ໄຂ້ ຂໍແຕ່ວ່າສຸຂະພາບແຂງແຮງ ແລະກະຂໍໃຫ້ເປັນເສົາຫຼັກຂອງຄອບຄົວ ແລະກະຂໍໃຫ້ສູ້ໃຫ້ບືນ ໃຫ້ປະສົບຜົນສຳເລັດພີ່ນ້ອງເອີຍ. ແລະເຮົາບໍ່ມີພໍ່ມີແມ່ ເຮົາກໍຍັງບືນ ກໍຍັງສູ້ສ່ຳນີ້ເນາະພີ່ນ້ອງເນາະ. ບໍ່ແມ່ນສູ້ຫຼິ້ນໆ ພີ່ນ້ອງເອີຍ ແຕ່ລະມື້ ແລະກະເຕັມທີ່ກັບທຸກຄລິບ ທີ່ວ່າອອກຄລິບຍາມໃດກໍເຕັມທີ່ພີ່ນ້ອງເອີຍ. ຢາກໃຫ້ອອກມາດີ ຢາກໃຫ້ມີຜູ້ເບິ່ງເນາະ ຢາກໃຫ້ປະສົບຜົນສຳເລັດ ຢາກໃຫ້ເຮືອນຊານແລ້ວ. ເງິນສ່ຳນີ້ສຳລັບບ່າວພາມີ ສຳລັບຄົນອື່ນອາດຈະໜ້ອຍເນາະ ຜູ້ທີ່ເພິ່ນເຄີຍໄດ້ຫຼາຍພີ່ນ້ອງເອີຍ. ດຽວຈັກໜ້ອຍເພິ່ນວ່າເງິນສ່ຳນີ້ກໍເອົາມາອອກຄລິບເນາະ. ສ່ຳນີ້ກະບ່າວພາມີກໍຢາກໃຫ້ແມ່ໆ FC ຫັ້ນວ່າບ່າວພາມີກະສູ້ເກັບອອມພີ່ນ້ອງເອີຍ ກວ່າຈະມາຮອດຈຸດນີ້ເນາະ. ເກັບໂຮມລາຍຈ່າຍພີ່ນ້ອງເອີຍ ແຕ່ລະເດືອນມາກໍຕ້ອງ ບ່າວພາມີຫັ້ນເຂົ້າປະກັນຊີວິດໃຫ້ແມ່ເຖົ້າເນາະ ແລ້ວກໍວຽກບ້ານການເມືອງກໍອອກກັບນ້ອງສາວ ແລ້ວກໍນ້ຳໃນຢູ່ເຮືອນກໍແບ່ງກັນຈ່າຍຄ່າໄຟ ຊື້ນ້ຳ ແລະບ່າວພາມີກໍເຂົ້າປະກັນໄພໃຫ້ແມ່ເຖົ້າພີ່ນ້ອງເອີຍເນາະ. ເພິ່ນເອີ້ນປະກັນຊີວິດແຫຼະພີ່ນ້ອງເອີຍ ບ່າວພາມີກໍຕ້ອງຈ່າຍຫັ້ນນະ ຕ້ອງຈ່າຍທຸກເດືອນພີ່ນ້ອງເອີຍ. ໂດຍ ແລະເຮົາກະເຖິງວ່າມີນ້ອງສາວເນາະ ກະແບ່ງເບົາພາລະພີ່ນ້ອງເອີຍ ແຕ່ເຮົາກະສູ້ ເພາະຫຍັງ ຄືເຮົາເຮັດເຮືອນກະເຮົາຢາກໄດ້ພີ່ນ້ອງເອີຍ. ໂດຍ ເຮົາກະບືນ ເຮົາກະສູ້ເນາະ. ຖ້າບ່າວພາມີບໍ່ມີແມ່ໆ FC ພີ່ນ້ອງເອີຍ ບໍ່ມີໃຫ້ກຳລັງໃຈບ່າວພາມີ ຖ້າວ່າເອົາຄລິບຫຍັງລົງ ຖ້າບໍ່ມີຄົນເບິ່ງໃຫ້ ກະບໍ່ມີແຮງສູ້ເນາະ. ອັນນີ້ກໍພໍໄດ້ດື່ມໄປພີ່ນ້ອງເອີຍ ພໍໄດ້ສູ້ ພໍໄດ້ສ່ວນຊ່ອຍເຫື່ອຊ່ອຍແຮງເນາະ. ໂດຍ ເອົາ ຖືວ່າຕອນນີ້ເຮົາກະຊິໄປຈ່າຍໃຫ້ອ້າຍລົດເພິ່ນຢູ່ທາງເຮືອນແມ່ບິ້ງພຸ້ນແຫຼະພີ່ນ້ອງເອີຍ. ລວມເບິດຫັ້ນທີ່ວ່າເພິ່ນເທນີ້ເນາະພີ່ນ້ອງເນາະ ເຮືອນບ່າວພາມີຫັ້ນ ລວມທັງໝົດນີ້ຫັ້ນແມ່ນ 182 ກະເລເນາະພີ່ນ້ອງເນາະ ຫຼືວ່າ 182 ແມັດ. ຂອງແມ່ບິ້ງຫັ້ນ 160 ກະຕົກຢູ່ 16,000 ພີ່ນ້ອງເອີຍ. ບ່າວພາມີຫັ້ນເພິ່ນຫຼຸດໃຫ້ 1,000 ເນາະພີ່ນ້ອງເນາະ ຈາກທີ່ວ່າ 18,500 ບໍພີ່ນ້ອງ ແລະເພິ່ນຫຼຸດໃຫ້ຢູ່ 17,500 ເພິ່ນເອົານຳແຕ່ 17,500 ພີ່ນ້ອງເອີຍ. ຖືວ່າຈຳນວນນີ້ພີ່ນ້ອງເອີຍ ເງິນຈຳນວນນີ້ຫັ້ນ ແມ່ຕູ້ເພິ່ນຊ່ອຍບ່າວພາມີ 2,000 ບາດ ກະເກັບໂຮມໄດ້ພີ່ນ້ອງເອີຍ. ຕັ້ງແຕ່ບ່າວພາມີພໍ້ອຸປະສັກ ຕັ້ງແຕ່ໄປຮ້ອງເພງພີ່ນ້ອງເອີຍເນາະ ໄດ້ຈາກມາໄລ 300-400 500 ເນາະ. ຜ່ານມາກະມີແມ່ອຸໄລ ຂອບບຸນຂອບຄຸນຫຼາຍໆເດີແມ່ເອີຍ ໃຫ້ຕັ້ງແຕ່ພ້ອມກັບບ່າວເທ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ໄປຮ້ອງເພງ. ກະຄິດອີ່ຕົນແມ່ຕູ້ພີ່ນ້ອງເອີຍ ຄິດອີ່ຕົນສົງສານເພິ່ນຢູ່. ເງິນເກັບມາສະສົມເປັນປີສອງປີແລ້ວ ໃບ 100 ແລ້ວກະມີໃບ 50 ບາດນຳພີ່ນ້ອງເອີຍເນາະ. ນີ້ແຫຼະ ນີ້ໃສ່ ມີໃບ 50 ບາດນຳ. ເບິ່ງ ບ່າວພາມີຊິໃຫ້ເບິ່ງເນາະ. ແຕ່ວ່າເຮົາກະເລືອກບໍ່ໄດ້ພີ່ນ້ອງເອີຍ ເພາະວ່າ ນີ້ແມ່ຕູ້ກໍດີໃຈທີ່ວ່າຫຼານເຮັດໄດ້ທຳໄດ້ເນາະ. ນີ້ພີ່ນ້ອງເອີຍ ນີ້ແມ່ນໃບ 50 ບາດເນາະ ທີ່ວ່າແມ່ຕູ້ເພິ່ນເກັບໄວ້. ແຕ່ກີ້ຫັ້ນຜູ້ໃຫຍ່ເພິ່ນໃຫ້ມາໄລນ້ຳໃຈ ໃຫ້ມາແຕ່ໄປຮ້ອງເພງຫັ້ນ ເກັບໄວ້ ເອົາອອກຈາກຖົງພີ່ນ້ອງ ທີ່ວ່າເພິ່ນອັນນະເງິນນະເນາະ ແລ້ວກະເກັບໂຮມໄວ້ຈົນໄດ້ 2,000 ພີ່ນ້ອງເອີຍ. ມື້ກ່ອນຫັ້ນວ່າເຮົາວ່າບໍ່ພໍພີ່ນ້ອງ ກໍເລີຍວ່າເພິ່ນຊ່ອຍ. ບັດນີ້ກໍເບິດແລ້ວພີ່ນ້ອງເອີຍ ເລີ່ມໃໝ່ເນາະ ເລີ່ມສູ້ ເລີ່ມເກັບໃໝ່ ກໍຊິໄດ້ຢຸດໄວ້ສາກ່ອນ. ຖ້າວ່າມີເຮົາກໍຖາມເພິ່ນ ຂັ້ນຕອນຕໍ່ໄປຫັ້ນ ຖ້າວ່າໄດ້ກໍຊິຊື້ສີພີ່ນ້ອງເອີຍ ຊື້ສີມາທາເນາະ. ເພາະວ່າຄັນເຮົາເທໜ້ອຍໜຶ່ງ ກະ ກໍເລີຍວ່າ ເອົ້າ ໃຫ້ມັນແລ້ວຊະພີ່ນ້ອງເອີຍ ກະເທີນເຮັດແລ້ວກະເຮັດໃຫ້ມັນແລ້ວຊະ. ເຮົາຫັ້ນປະຢັດຢູ່ປະຢັດກິນ ເອົາ ມີຫຍັງກະກິນໄປເນາະ. ບາດນີ້ຫາຍັງສີພີ່ນ້ອງເອີຍ ຫາກອົດໄປສາກ່ອນເນາະ ບໍ່ຮູ້ວ່າມື້ໃດກໍຍັງເວົ້າບໍ່ໄດ້ປ້າລຸງເອີຍ. ຕອນນີ້ຫັ້ນຍັງສີ ແລ້ວກະເຄົາເຕີຫັ້ນເນາະ ແລະເຄົາເຕີກະຖາມອ້າຍເພິ່ນແລ້ວ ເພິ່ນວ່າປະມານ 5000 ພີ່ນ້ອງເອີຍ ລວມເບິດຫັ້ນ 5000 ແລ້ວກະປິດທາງຫຼັງຫັ້ນພີ່ນ້ອງເອີຍ. ໂດຍ ນີ້ແຫຼະ ຈັ່ງໃດບ່າວພາມີກໍຂອບບຸນຂອບຄຸນຫຼາຍໆເດີ ແມ່ຕູ້ບ່າວພາມີເນາະພີ່ນ້ອງ ແມ່ເຖົ້ານີ້ແຫຼະ ກໍຢາກໃຫ້ແມ່ຕູ້ຫັ້ນຢູ່ບ່ອນຈັ່ງໃດ ເຫັນຜົນສຳເລັດຂອງຫຼານປ້າລຸງເອີຍ. ດຽວຊິໄປຈ່າຍໃຫ້ອ້າຍເພິ່ນກ່ອນເນາະ. ກະເຮົາອັນບໍ່ມີແບບຊີ້ພີ່ນ້ອງເອີຍ ກະມີເດ້ຄົນມາຢືມເນາະ ມາຢືມເງິນຢືມຫຍັງຫາ ຄືຜ່ານມາແຫຼະພີ່ນ້ອງເອີຍ ບ່າວພາມີກະໃຫ້ເນາະ ແຕ່ກ່ອນຫັ້ນແຫຼະ ແຕ່ວ່າຂອບບຸນຂອບຄຸນຜູ້ໃຫຍ່ເນາະ ເພິ່ນແນະນຳວ່າ ການທີ່ເຮົາໃຫ້ໝູ່ ຖ້າໝູ່ໃຊ້ໝູ່ແທນ ຖ້າວ່າຍາມເຮົາມີກະໃຫ້ພີ່ນ້ອງເອີຍ. ແຕ່ວ່າໝູ່ນີ້ຢືມເຮົາແລ້ວ ແລ້ວບໍ່ໃຊ້ເນາະ ຢືມຫັ້ນສ່ຳຂໍພີ່ນ້ອງເອີຍ. ແລ້ວເຮົາມີບົດຮຽນແລ້ວ ບັດນີ້ຫັ້ນ ບ່າວພາມີບໍ່ໃຫ້ໃຜຢືມເງິນຢືມຄຳແລ້ວເນາະ ເລັກໆນ້ອຍໆ ກໍລ້ວນແລ້ວແຕ່ມີຜົນປະໂຫຍດໄດ້ສຳລັບບ່າວພາມີພີ່ນ້ອງເອີຍ 100 ໜຶ່ງ 200 ຫຼືວ່າແສນກີບ 50 ພັນ 30 ພັນ ກໍໄດ້ປູນສອບໜຶ່ງພີ່ນ້ອງເອີຍ. ບັດນີ້ຫັ້ນ ບ່າວພາມີແຮ່ງມີພາລະຫຼາຍໃນຄອບຄົວ ເຮັດເຮືອນເຮັດຊານ ແມ່ນກໍບໍ່ໄດ້ໃຫ້ໃຜຢືມພີ່ນ້ອງເອີຍ ເງິນຄຳຫາ ຜ່ານມາກໍຄືພີ່ນ້ອງຮູ້ແຫຼະເນາະ ເລື່ອງຢືມເງິນຄຳກະ ຖ້າຢືມມາສົ່ງກະໂອເຄຢູ່ພີ່ນ້ອງເອີຍ ແຕ່ວ່າຄັນໝູ່ຢືມແລ້ວໝູ່ບໍ່ສົ່ງນີ້ກະໃຫ້ບໍ່ໄດ້ພີ່ນ້ອງເອີຍ. ຊ່ວງນີ້ເຮົາກໍມີພາລະຄືກັນເນາະ ຫັ້ນແຫຼະ. ສະນັ້ນບ່າວພາມີກະເລີຍວ່າຕັດໝູ່ຕັດພວກ ແບບໝູ່ທີ່ເຮົາເຄີຍໄປນຳກັນເນາະພີ່ນ້ອງເນາະ ໝູ່ທີ່ວ່າ ຊ່ວງນີ້ກໍບໍ່ມີໝູ່ເລີຍພີ່ນ້ອງເອີຍ ແບບບໍ່ໄດ້ຄ່ອຍໄປໃສເນາະ ຢູ່ເຮືອນຢູ່ຊານເຈົ້າຂອງ ເຮັດຫັ້ນເຮັດນີ້ກໍໄປກັບນ້ອງ ໄປກັບຄອບຄົວພີ່ນ້ອງເອີຍ. ເພາະວ່າເລືອກໄດ້ທີ່ຈະບໍ່ໄປກໍດີໄດ໋ພີ່ນ້ອງ ສຳລັບໝູ່ເນາະ ສຳລັບອາຍຸສ່ຳເຮົານີ້ ເລືອກທີ່ຈະບໍ່ເຂົ້າໝູ່ບໍ່ອີ່ຫຍັງ ຖ້າວ່າໝູ່ຊິເວົ້າ ເຮົາກໍໃຫ້ເພິ່ນເວົ້າພີ່ນ້ອງວ່າ ສິ່ງທີ່ເຮົາບໍ່ໄປກໍຄືຢູ່ກັບຄອບຄົວ ໂຟກັສວຽກງານເຮົາໃນເຮືອນໃນຊານເຮົານີ້ແມ່ນດີທີ່ສຸດພີ່ນ້ອງເອີຍ ສຳລັບບ່າວພາມີເນາະ. ເຮົາບໍ່ຕ້ອງໄປໂຫ່ກັບສັງຄົມທີ່ວ່າຊຸມແຊວດອກພີ່ນ້ອງເອີຍ ເພາະວ່າເຮົາຍັງມີພາລະຕ້ອງເຮັດ ແລະເຮົາມີວຽກທີ່ວ່າຂວາງໜ້າພີ່ນ້ອງເອີຍເນາະ. ໂດຍ ເອົາຊະເນາະ ດຽວຈັ່ງໃດຄລິບນີ້ພີ່ນ້ອງເອີຍ ເຮົາຊິໄປຈ່າຍຄ່າຊ່າງໃຫ້ທາງແມ່ບິ້ງນຳເດີພີ່ນ້ອງເອີຍ ຄ່າຊ່າງທີ່ວ່າເພິ່ນເທພື້ນເຮືອນຂອງແມ່ບິ້ງພີ່ນ້ອງເອີຍ ໃນຈຳນວນລາຄາແມ່ນ 16,000 ບາດເນາະ ເພາະວ່າເຮົາຈ່າຍຕັ້ງແຕ່ມື້ກ່ອນພຸ້ນແຫຼະພີ່ນ້ອງເອີຍ ແລະບ່າວພາມີຊິຕັດໃສ່ຄລິບດຽວກັນເນາະ. ຈ່າຍແລ້ວພີ່ນ້ອງເອີຍ ພາກສ່ວນທີ່ວ່າເຮົາປູພື້ນເຮືອນແມ່ບິ້ງເນາະ ຫຼືວ່າເທພື້ນນັ້ນແຫຼະ 16,000 ບາດ ລວມເບິດແມ່ນ 160 ແມັດເນາະພີ່ນ້ອງເນາະ ເທຮອບເຮືອນແມ່ບິ້ງເລີຍ ແລ້ວເຮົາຊິຕັດໃສ່ກັນພີ່ນ້ອງເອີຍ ແລ້ວເຮົາຈັ່ງຊິໄປເບິ່ງອ້າຍຊ່າງລົດພີ່ນ້ອງເອີຍເນາະ. ພໍດີເຮົາຊິມອບເງິນໃຫ້ອ້າຍລົດກ່ອນເນາະ ເງິນຂອງແມ່ບິ້ງເດີອ້າຍລົດເດີ ໂດຍ ເພາະວ່າຄ່າເທພື້ນພີ່ນ້ອງເອີຍ ຄ່າເທພື້ນເຮືອນຊານແມ່ບິ້ງນີ້ແຫຼະ ຕົກຢູ່ 160 ກະເລເນາະອ້າຍລົດ ໂດຍ ແມັດ 160 ແມັດພີ່ນ້ອງເອີຍ ກະເປັນເງິນກະ 16,000 ບາດເນາະ ໂດຍ ລວມທັງເບິດກະຍັງຢູ່ 18,500 ເນາະອ້າຍລົດເນາະ. ແມ່ນ ເພາະຕົວນັ້ນເປັນ ເປັນງານ ເປັນງານຫຼັງຄາເນາະ ເປັນຄ່າແຮງງານທີ່ວ່າຈະມຸງຫຼັງຄາຕໍ່ໄປນີ້ ເຮົາຈ່າຍເທພື້ນກ່ອນ ອ້າຍ ຝົນກະຕົກແຫຼະ ໂດຍ ໃຫ້ນັບເບິ່ງກ່ອນໄດ໋ ໂດຍ. ຄົບເນາະພີ່ນ້ອງເນາະ. ຫຼັງຈາກວ່າເຮົາຕັດຄລິບທີ່ວ່າເຮົາມອບເງິນໃຫ້ອ້າຍລົດມື້ນັ້ນຂອງທາງແມ່ບິ້ງກັບພໍ່ເພັດເນາະພີ່ນ້ອງເນາະ ຈ່າຍລຽບຮ້ອຍແລ້ວພີ່ນ້ອງເອີຍ. ບັດນີ້ເຮົາກໍມາເບິ່ງພີ້ແຫຼະເນາະ ເຮືອນຊານ ຂອງບ່າວພາມີພີ່ນ້ອງເອີຍ. ຫຼັງຈາກວ່າຊ່າງເພິ່ນເທແລ້ວແລ້ວ ກັບເຮົາຊື້ທໍ່ແດ່ພີ່ນ້ອງເອີຍ ໄປໃຫ້ທາງແມ່ບິ້ງເນາະພີ່ນ້ອງເນາະ. ທໍ່ອັນນີ້ແຫຼະ ອັດນ້ຳເສຍພີ່ນ້ອງເອີຍ ຝາຄອບມັນແຫຼະ. ໂດຍ ຄືວ່າແລ້ວແລ້ວບາດນີ້ພີ່ນ້ອງເອີຍ. ນີ້ທາງຫຼັງບ້ານເນາະ. ແດດຂະໜາດພີ່ນ້ອງເອີຍ ເທແບບສຸດເລີຍພີ່ນ້ອງເອີຍ ອ້ອມເບິດເຮືອນເລີຍ. ຂ້າງນັ້ນກໍແມ່ນເທແລ້ວແລ້ວພີ່ນ້ອງເອີຍ ບໍ່ທັນໄດ້ເກັບແປ້ນໄວ້ເນາະ ດຽວຈັ່ງຊິເກັບໄວ້ນຳຫຼັງ ໃຫ້ແຫ້ງກ່ອນຈັ່ງຊິແກະແບບພີ່ນ້ອງເອີຍ. ລຽບຮ້ອຍບາດນີ້ ອ້ອມເບິດເຮືອນຊານ ຍ່າງໄປທາງໃດກໍໄດ້ເນາະ ອ້າຍລົດເນາະ. ໂດຍ ເອົາ ບາດນີ້ເຮົາຊິຈ່າຍເງິນໃຫ້ເຈົ້າໄດ້ອ້າຍເອີຍ. ນີ້ແຫຼະເນາະ ແຕ່ວ່າເຮົານັບຄົບແລ້ວແຫຼະ. ໂດຍ ທາງນີ້ແຈ້ງກວ່າ ອ້າຍລົດນະ ນີ້ຂອງບ່າວພາມີ ງົງບາດນີ້ ງົງເລີຍ. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ຫ້າ ຫົກ ເຈັດ ແປດ 68 14 ເນາະ. ນີ້ແບ່ງໃຫ້ນັ້ນເນາະ. ເຈັດ ແປດ ເກົ້າ 10 ຕ້ອງແຍກໄປແບບນີ້ນະ ບໍ່ຢາກຊິຮູ້ນະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2,000 ໜຶ່ງ ສອງ ສາມ ສີ່ ຫ້າ 2,500 ເນາະ. ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 11 12 13 14 ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 13 14 สี่ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ຄົບ ຄົບແລ້ວເນາະ. ໂດຍ ອັນນີ້ຫັ້ນແມ່ນທີ່ເຮົາຊື້ທໍ່ມື້ເຊົ້ານີ້ເນາະ. ໂດຍ ໂດຍ ຂອງແມ່ບິ້ງຕໍ່ແລ້ວບໍ່? ຍັງ ກຳລັງຊິຕໍ່ໃຫ້ເພິ່ນ. ໂດຍ 332,000. ໂດຍ ນີ້ຮະ 400,000 ເນາະ ເພິ່ນທອນກ່ອນ. ເນາະ ຊ່າງນີ້ລອບຄອບອີ່ຫຼີ. ເຮົາກໍຍັງຊິຕາມເຈົ້າໄປຢູ່ພຸ້ນ. ແຕ່ມັນຊິມີໄດ້ແຫຼະເງິນທອນກໍໄດ້. ເອີ ບໍ່ລະ ຈັ່ງເອົາກໍໄດ້. ນີ້ໄປຕໍ່ທໍ່ໃຫ້ແມ່ບິ້ງ ໃຫ້ຕໍ່ແລ້ວລະບໍ່? ຍັງ ຍັງ ເອີ ກຳລັງຊິໄປຕໍ່ ກຳລັງຊິມາເອົາ. ໄປຊະ ບໍ່ລະ ຊິໄປນຳຫຼັງກໍໄດ້ອ້າຍເອີຍ. ຊິມີເງິນທອນຢູ່ໄດ໋. ດຽວເຮົາຍ່າງໄປໂລດເອີຍ. ຈ່າຍລຽບຮ້ອຍພີ່ນ້ອງເອີຍ. ແຫຼະເນາະ ມື້ນີ້ເຮົາຈ່າຍທີ່ເທ ຄ່າເທນີ້ຂອງເຮົາພີ່ນ້ອງເອີຍ. ຂອງແມ່ບິ້ງຫາຈ່າຍມື້ກ່ອນຫັ້ນເນາະ. ເອົາ ຖືວ່າບັດນີ້ຫັ້ນ ນີ້ແຫຼະພີ່ນ້ອງເອີຍ ລຽບຮ້ອຍ ທັງໜ້າບົງໜ້າບ້ານ ແມັດກະເລລະ 100 ເນາະພີ່ນ້ອງເນາະ ແມັດລະ 100 ບາດ ຄ່າເພິ່ນເທຫັ້ນ. ອັນນີ້ແມ່ນບິນທີ່ເຮົາຊື້ທໍ່ມາພີ່ນ້ອງເອີຍ ຊ່າງເພິ່ນກຳລັງໄປໃສ່ໃຫ້ແມ່ບິ້ງ ທໍ່ທີ່ເພິ່ນຄອບອີ່ຫຍັງນີ້ແຫຼະພີ່ນ້ອງ. ບ່ອນດູດ ບ່ອນດູດຫັ້ນແຫຼະພີ່ນ້ອງເອີຍ 332,000 ນີ້ແຫຼະເນາະ ເປັນເງິນຂອງແມ່ບິ້ງພີ່ນ້ອງເອີຍ. ດຽວຈັກໜ່ອຍເຮົາຈັ່ງຊິຍ່າງໄປນຳຫຼັງອ້າຍລົດ ເພາະວ່າອັນນີ້ເພິ່ນກະເຊົ່າມາໄດ໋ພີ່ນ້ອງເອີຍເນາະ ໂມ້ນີ້ແຫຼະ ອ້າຍລົດເພິ່ນກະເຊົ່າມາຄືກັນ ເພິ່ນຖາມເພິ່ນໄດ້ຍິນເພິ່ນວ່າເຊົ່າມື້ໜຶ່ງນະ 500 ບາດພີ່ນ້ອງເອີຍ ເຊົ່າໂມ້ປູນ ເພາະວ່າທາງຊ່າງເພິ່ນບໍ່ທັນມີເນາະ. ໂດຍ ເອົາ ພີ່ນ້ອງເອີຍ ຖືວ່າພີ້ແຫຼະ ເທມາຮອດພີ້ ຕູ້ບ່າວພາມີກະຊິຫຍັບໄປທາງຫຼັງພຸ້ນແຫຼະພີ່ນ້ອງເອີຍ ມື້ໜ້າກ່ອນ ມື້ມາຫຼາຍໆຄົນເນາະ ຈັ່ງຊິຫາມື້ອ້າຍລົດເພິ່ນ. ບາດນີ້ຍັງຕໍ່ໄປແມ່ນ ເພິ່ນຊິມາເຮັດກັນສາດເຮືອນຂອງແມ່ບິ້ງພີ່ນ້ອງເອີຍ ທາງຊ່າງ ເທອ້ອມເບິດໜ້າບ້ານເລີຍພີ່ນ້ອງເອີຍ. ໂຊນນີ້ກະຊິທຳຄວາມສະອາດເນາະ ເປັນໂຊນທີ່ວ່າປູກຕົ້ນໄມ້ພີ່ນ້ອງເອີຍ ແມ່ທັນລະເກັບກວາດຊ້ຳ. ທາງໜ້ານີ້ກະເທອອກ 5 ແມັດເນາະ ທາງຂ້າງກະ 5 ແມັດພີ່ນ້ອງເອີຍ. ທາງຂ້າງເບິ່ງນີ້ປະມານ 2 ແມັດນີ້ແຫຼະເນາະ 2 ແມັດກວ່າໆນີ້ແຫຼະ. ຂ້າງນີ້ເພິ່ນເທແຕ່ມື້ກ່ອນພຸ້ນພີ່ນ້ອງເອີຍ. ບາດນີ້ກະເທອ້ອມເບິດເຮືອນ ລວມເບິດກະ ໂອ້ ພີ່ນ້ອງເອີຍ ເບິດຫຼາຍເຕີບເນາະ. ເທນີ້ກະປູນ 60 ສອບ ຫີນສອງລົດ ຊາຍສອງລົດ ພີ່ນ້ອງເອີຍ ທີ່ວ່າເທໜ້າບ້ານນີ້. ຄ່າຊ່າງ 17,500 ເນາະ ຕົກຢູ່ 182 ແມັດພີ່ນ້ອງເອີຍ. ເພິ່ນຫຼຸດໃຫ້ເຮົາ 1,000. ໂດຍ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ແມ່ປ້າພໍ່ລຸງເນາະ ເບິດທຸກທ່ານ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ໃຫ້ກຳລັງໃຈບ່າວພາມີເບິ່ງຄລິບໂດຍທີ່ບໍ່ຂ້າມໂຄສະນາ ພີ່ນ້ອງເອີຍ. ທາງນີ້ໃຫ້ອ້າຍຊ່າງເພິ່ນໄປເປີດລົງໃຫ້ພີ່ນ້ອງເອີຍ ເພາະວ່າເຮົາຂີ່ລົດຈັກມາກໍເຂົ້າໄປຈອດສະບາຍ. ນ້ຳໃຫ້ມາທາງດຽວກັນພີ່ນ້ອງເອີຍ. ນ້ຳນີ້ໄຫຼໄປໃສກໍໄດ້ພີ່ນ້ອງເອີຍ. ຕໍ່ໄປເຮົາກໍຊິເຮັດຄອງພຸ້ນແຫຼະ ຄອງທາງຂ້າງ ເພາະວ່າທໍ່ນ້ຳທໍ່ອີ່ຫຍັງບ່າວພາມີກໍບໍ່ທັນຕໍ່ພີ່ນ້ອງເອີຍ. ເຫັນບໍ່ ສາຍລະຍົງລະເຢງ ເວລານ້ຳເບິດກໍໄດ້ສຽບນ້ຳຢູ່ຫັ້ນ ດຶງທໍ່ໄປຂຶ້ນແທ້ງພີ່ນ້ອງເອີຍ. ໄປຊະເນາະ ດຽວເຮົາໄປເບິ່ງເຮືອນແມ່ບິ້ງກ່ອນພີ່ນ້ອງເອີຍ ໄປອັບເດດທາງເຮືອນແມ່ເພິ່ນກ່ອນ. ຍ່າງໄປເຮືອນແມ່ກ່ອນພີ່ນ້ອງເອີຍ ຫຼາຍມື້ແລ້ວບໍ່ໄດ້ຖ່າຍອອກຄລິບເນາະ. ດຽວໄປເບິ່ງຊ່າງເພິ່ນກ່ອນ ມາເທທາງຫຼັງຫ້ອງນ້ຳຫັ້ນແຫຼະ. ດຽວຊິໃຫ້ອ້າຍເພິ່ນໄລ່ມື້ນີ້ແຫຼະພີ່ນ້ອງເອີຍ ໄລ່ເຫຼັກເນາະ ວ່າຊິເບິດປະມານເທົ່າໃດຫັ້ນນະ. ເພິ່ນຈົດໃຫ້ເຮົາແລ້ວ ມີແຕ່ເຮົາຊິໄປຖາມຮ້ານ ແລ້ວກໍຊິບອກພໍ່ກັບແມ່ ເພາະວ່າແມ່ເພິ່ນກໍຮອດຕ່າງປະເທດແລ້ວພີ່ນ້ອງເອີຍ ຮອດບ້ານແລ້ວເນາະ ກັບແລ້ວ ມາຕໍ່ຢູ່ເຮືອນແມ່ອີກ. ນີ້ແຫຼະ ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ອີກກຳລັງໃຈເນາະ ອີກແຮງໜຶ່ງພີ່ນ້ອງເອີຍ. ປູນເກົ່າເຮົາກໍຍັງປະມານຫົກສອບນີ້ບໍ ທີ່ເຮົາປົກໄວ້. ຊື້ທໍ່ມາເພີ່ມ. ທໍ່ເຮົາຊິພໍຢູ່ບໍ່ອ້າຍ? ທໍ່ເຮົານີ້ຊິພໍຢູ່ບໍ່? ພໍ ພໍຢູ່. ມັນເຫຼືອ ນີ້ ບ່ອນນີ້ທີ່ວ່າຍັງເທບໍ່ແລ້ວ ເທບໍ່ແລ້ວ ຄາທໍ່. ມີທໍ່ຕໍ່. ໂດຍ ພໍດີຊື້ມາໃສ່ໃໝ່. ເຈາະໂລດນະ ເອົາໃສ່ນ້ຳນະ ນີ້ໄປຖິ້ມ ໃສ່ນ້ຳ. ບັດນີ້ຊິເປັນເນື້ອດຽວເລີຍເນາະ. ໂດຍ ອັນນີ້ຫັ້ນ ອັນນີ້ເທຮອດອັນນີ້ແລ້ວນີ້. ໂດຍ ອັນນີ້ເທລູກຄ້າຕົວນີ້ ເທຫ້ອງນ້ຳ. ອັນນີ້ຖົມແລ້ວຫວາ ທໍ່ນີ້? ເອີ ຖົມຢູ່. ເອີ ຖົມແບບເປັນຊາຍແລ້ວມາຖົມ. ເອີ ເພາະວ່າປູນມັນຊິເທແຕ່ນີ້ມານີ້ນີ້ ເທເຂົ້າໄປມັນກໍສູງຢູ່ແລ້ວ ອັນນີ້ມັນສູງເກີນຢູ່ແລ້ວ. ສະດວກອາກາດກໍຊິຍ້າຍເຂົ້າມາທີ່ກາງທາງຍ່າງ ເມື່ອກີ້ເດຢູ່ໃນກາງທາງນີ້. ມີແຕ່ວ່າໃຫ້ເຮົາສັ່ງໂລດເບາະ ຄືເຮົາເວົ້າກັນຫະ ລາຄາເຫຼັກແມ່ບິ້ງຫະ. ທາງໃຈຂ້ອຍກໍຈະໄປເບິ່ງເຫຼັກ ເບິ່ງຂະໜາດວ່າເຫຼັກມັນຢາກໄດ້ຕົວທີ່ໜາໆແດ່ນະ. ມື້ອື່ນເຈົ້າມາລະຫວາ? ມື້ອື່ນວັນອາທິດ. ວັນອາທິດ. ພັກກ່ອນວັນອາທິດນະ. ພັກເນາະ. ເອີ ວັນຈັນຊະ ວັນຈັນແຫຼະ. ມີແຕ່ເຮົາຊິເອົາດີໆແດ່ຫັ້ນແຫຼະເນາະ ເຫຼັກກໍໄດ້. ແມ່ນ ເພາະວ່າມັນຄ້າຍຄືວ່າທາງນອກມັນຈະໂຊເນາະ ເຫຼັກໂຊຫັ້ນນະ. ແມ່ນ. ໃສ່ເຫຼັກໜານີ້. ໂດຍ ເຫຼັກໜາແດ່ ມີແຕ່ເຮົາຊິໄປຖາມລາຄາເນາະ ຄ່າວໆ ແລ້ວເຮົາຊິບອກແມ່ຫັ້ນນະ. ໂດຍ ໂດຍ ໂດຍ. ເພາະວ່າພໍ່ກັບແມ່ຫັ້ນຊິໄດ້ຝາກມາຖືກ. ຜົນງານຂອງເອື້ອຍຫຼ້າເດ້ນີ້ ຂຸດນີ້ ຫຼາຍມື້ເຕີບເນາະ. ຈັກທໍ່ ສີ່ທໍ່ ສາມທໍ່ເນາະ. ຊິໂທຫາເພິ່ນອີກກ່ອນນີ້ ເອື້ອຍຫຼ້າ ເອົາມາຖົມໃຫ້ມັນໄດ້ເດ້ນີ້ ຊິວ່າແຫຼະ ຊິວ່າຫຍອກລາວກ່ອນ. ເພາະວ່າໃສ່ແລ້ວພີ່ນ້ອງເອີຍ ແຕ່ວ່າດິນຍຸບເນາະ ດິນຍຸບ ຍຸບໄປແລ້ວ ຍຸບລົງເລີຍ ຊິໄດ້ຂຸດຕື່ມອີກເດ້ນີ້. ສ່ວນໂຕນັ້ນມາໃສ່ເນາະ. ບໍ່ອຶດນະ ຖົມມັນຍາກ ໄດ້ແລ້ວ. ນັ້ນ ມັນຍາວກວ່າເຫຼັກນະ ມັນເປັນຮູນີ້ກໍທຸບງ່າຍນະ ມັນເປັນຮູເຂົ້າໄປນະ. ເປີດດັງແທ້ບໍ່ໂກ້ນີ້ ເປີດດັງແທ້. ທຸບມັນກໍທຸບມັນ ມັນໂກນເລີຍນະ. ຊິພໍຢູ່ບໍ່ປູນເຮົານີ້? ພໍເນາະ. ບັດນີ້ຫາໄຫຼລົງມານີ້ເລີຍແມ່ນບໍ່ອ້າຍ? ແມ່ນ. ນ້ຳລ້າງຖ້ວຍອີ່ຫຍັງນີ້ໄຫຼລົງມາຫັ້ນ ແລ້ວເພິ່ນເທທັບຫັ້ນ. ມັນພໍດີມັນເຈາະ ເຈາະກໍບໍ່ເປັນ. ມື້ອື່ນພັກຜ່ອນ ມີແຕ່ໄປຖາມຄ່າວໆເບິ່ງວ່າຊິເບິດປະມານເທົ່າໃດ ແລ້ວຈັ່ງຊິບອກແມ່ບິ້ງກັບພໍ່ເພັດ. ເຫຼັກພີ່ນ້ອງເອີຍ ນີ້ຫັ້ນໃສ່ເຫຼັກເບິດເລີຍ. ຊິໄປຖາມໝູ່ບໍ່ມື້ອື່ນນະ ໄປກໍໄປ ນັດກັນ. ມື້ອື່ນຈັ່ງໄປເນາະ. ແມ່ນ. ມື້ອື່ນເຮົາຈັ່ງໄປຖາມ. ເຮັດຈອດກັນສາດນີ້ແຫຼະ ເພາະວ່າເຂົ້າຊ່ວງລະດູຝົນແລ້ວພີ່ນ້ອງເອີຍ. ຂອງແມ່ເພິ່ນກໍຍັງຫຼາຍເຕີບຢູ່ເດ້ ຊື້ເຫຼັກນີ້ ນີ້ແຫຼະ. ໂອ້ ບ່າວຄຳໂກ້ນີ້ນັ່ງເຮັດວຽກເນາະ. ໄປແມ່ ໄປໃສ່ເສື້ອຫະ ບໍ່ໃສ່ເສື້ອຂ້ອຍຖ່າຍບໍ່ໄດ້ໃດ໋. ນີ້ແຫຼະກັນສາດເຮືອນແມ່ບິ້ງພີ່ນ້ອງເອີຍ. ກໍບໍ່ແມ່ນກັນສາດດອກ ເຂົາເອີ້ນວ່າຕໍ່ອອກ ຕໍ່ອອກ ຕໍ່ເສົາອອກພີ່ນ້ອງເອີຍ. ຂອບໃຈບ່າວຄຳໂກ້ເນາະ ທີ່ເບິ່ງຄລິບໃຫ້. ຢູ່ນຳກັນກໍເບິ່ງໃຫ້ກັນພີ່ນ້ອງເອີຍ. ເປີດແຮງກະເດາະ ຕໍ່ອອກພີ່ນ້ອງເອີຍ ປະມານເຈັດເສົາເນາະ ແຕ່ວ່າຈອດເຫຼັກເອົາ. ມື້ອື່ນຈັ່ງຊິໄປຖາມລາຄາ ໄປຖາມເບິ່ງໄລ່ເບິ່ງແຫຼະ ຊິບອກພໍ່ກັບແມ່. ໄປຫາບ່າວໂກ້ກ່ອນ. ເຮົາເຮັດວຽກ. ແມ່ນ ເຮັດວຽກ ເຮັດວຽກ. ຄືບໍ່ມີພັດຫຼອກພັດລົມຫຍັງເຮັດວຽກອະ? ມັກທຳມະຊາດ ມາຢູ່ກັບທຳມະຊາດ ຕ້ອງປັບຕົວກັບທຳມະຊາດໃຫ້ ທຳມະຊາດ. ແລ້ວກໍສູ່ພັດລົມມາເປີດ. ເຈົ້າເບິ່ງຂ້ອຍພ້ອມບໍ່ນີ້ຫະ? ເບິ່ງຄລິບເຈົ້າອີກມື້ນີ້. ເຮັດວຽກພ້ອມ. ແມ່ນ. ປ້າ ສະບາຍເນາະ. ຕາກແດດກໍສູ້ ຕາກແດດກໍສູ້. ຄືບໍ່ເຮັດຢູ່ຫ້ອງແອພຸ້ນ? ບໍ່ມັກ ບໍ່ມັກ. ປ້າ ຫຼານໃຜເດ້ເນາະ. ຕອນແລງກໍຢູ່ຫ້ອງແອເລີຍ. ຕອນແລງຈັ່ງນອນບໍ່? ແມ່ນ. ເບິດມື້ບໍ່ຕາກແດດຢູ່ນີ້ນະ? ເບິດມື້ຕາກແດດ ສູ້ຊີວິດ ມາສູ້ຊີວິດມື້ນີ້. ເນາະ ມາຢູ່ນີ້ມາບຸກເບີກ ບຸກເບີກອີ່ຫຼີອັນນີ້. ເບິດມື້ກັບຢູ່ອັນກ້ອງຕາລ່າງນີ້ ຄິດວ່າຊິເຮັດຢູ່ຫ້ອງແອເຢັນຈ່ວຍໆນະ. ບໍ່ມີ ບໍ່ໄດ້ມັກຫ້ອງແອ ບໍ່ມັກຕິ. ຢູ່ແອຫຼາຍກະ ເນາະ ປະຢັດຄ່າໄຟບໍ່? ປະຢັດຄ່າໄຟຕິ. ເອົາແຕ່ຕອນນອນແຕ່ກາງຄືນບໍ່? ແມ່ນ ເອົາແຕ່ນອນກາງຄືນ. ຕູ້ເຢັນໃນຝັນຫຼາຍໆຄົນເນາະ ໜຶ່ງໃນນັ້ນກໍຕູ້ເຢັນໃນຝັນຂ້ອຍໄດ໋ນີ້ຮະ. ຂ້ອຍມີຢູ່ຕູ້ຮ້ອນຕູບຂ້ອຍ ນີ້ແຫຼະນີ້ ໄຂ່ ເຮືອນຜູ້ບ່າວນີ້ ມີຄົບຊຸດເນາະ. ໜ້າບ່າວໂກ້ຊິເປັນໄຂ່ລະຄູ່ມື້ນີ້. ຊິວ່າແນວນັ້ນຕິ. ເຮັດວຽກໄປນຳ ເບິ່ງຄລິບຂ້ອຍໄປນຳເນາະ ເຈົ້ານີ້. ມັນບໍ່ມີແນວເບິ່ງເລີຍເດ້. ບໍ່ມີແນວເບິ່ງເລີຍ. ບໍ່ມີແນວເບິ່ງ ຕ້ອງເບິ່ງຄລິບ. ບັດນີ້ເຮັດຢູ່ເຮືອນໄດ້ບັດນີ້ເນາະ. ເຮັດຢູ່ເຮືອນ ບໍ່ຮູ້ວ່າຊິໄດ້ໄປເຮັດຢູ່ຫ້ອງການອີກຈັກມື້. ສະອາດເດີພີ່ນ້ອງ ເຮືອນເພິ່ນ. ຫຼານແມ່ບິ້ງນີ້ເຮັດວຽກຕາກແດດເບິດມື້ ສູ້ຊີວິດລາວວ່າ. ໝູ່ຄົນອື່ນນີ້ເຮັດຢູ່ຫ້ອງແອເນາະ ແຕ່ວ່າລາວແບບເລືອກທີ່ຈະຢູ່ບ່ອນແດດສ່ອງ ພີ່ນ້ອງເອີຍ. ແບບບໍ່ຢູ່ອີກນະ ໃນພັດລົມ ພັດລົມນີ້ກໍບໍ່ເປີດອີກເນາະ ພັດລົມນີ້. ຢູ່ຫ້ອງແອກໍບໍ່ເປີດແອອີກ ຢູ່ແບບທຳມະຊາດເລີຍ. ໄປຊັ້ນເນາະ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ດຽວໃຫ້ຊ່າງເພິ່ນໄປກ່ອນເດີ ບ່າວໂກ້ເດີ. ຂອບໃຈ ຂອບໃຈ. ບ່າວ ອັນ ອ້າຍລົດເພິ່ນຂາດເຫຼືອຫຍັງ ເຮົາຈັ່ງຊິຊື້ມາໃຫ້ເພິ່ນເນາະ. ມື້ນີ້ເຮົາກໍຊື້ທໍ່ມາໃຫ້ອ້າຍເພິ່ນແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ ໃຫ້ເພິ່ນຕໍ່ໃຫ້ເນາະ. ມາຕໍ່ເຮືອນແມ່ບິ້ງພີ້ເດີປ້າລຸງເອີຍ. ນີ້ແຫຼະ ຕໍ່ເຮັດ ຕໍ່ກະເທີບອອກ. ຂອງແມ່ບິ້ງເພິ່ນກໍກວ້າງໄດ໋ພີ່ນ້ອງເອີຍ ກວ້າງພໍສົມຄວນຢູ່. ເທພື້ນກໍງາມແບບສະອາດສະອ້ານພີ່ນ້ອງເອີຍ ບໍ່ເປື້ອນເນາະ ແນມເບິ່ງກໍສະບາຍຕາພີ່ນ້ອງເອີຍ. ໂດຍ ຖືວ່າເຮົາຈ່າຍລຽບຮ້ອຍເນາະ ທັງຂອງແມ່ບິ້ງ ທັງເຮືອນບ່າວພາມີ ທັງຊື້ທໍ່ມາພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ ທີ່ໃຫ້ກຳລັງແຮງໃຈມາຕະຫຼອດເນາະ. ຖ້າຮັກແພງກໍເບິ່ງຄລິບເບິ່ງໂຄສະນາພີ່ນ້ອງເອີຍ. ຂອບບຸນຂອບຄຸນທັງພໍ່ແມ່ທີ່ວ່າໄວ້ເນື້ອເຊື່ອໃຈລູກ ເບິ່ງເຮືອນເບິ່ງຊານໃຫ້ ຈ້າງຊ່າງ ແລ້ວກໍເບິ່ງວຽກເບິ່ງງານເນາະ. ມື້ອື່ນກໍພ້ອມລຸຍຕໍ່ອີກພີ່ນ້ອງເອີຍ. ຊິໄດ້ໄປຖາມລາຄາແລ້ວຈັ່ງຊິບອກພໍ່ກັບແມ່. ໂດຍ ໄປ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ. ຂອບບຸນຂອບຄຸນ ຝາກກົດໄລກົດແຊພີ່ນ້ອງ. ສະບາຍດີ.